ກາບສະຫວັດດີ ແລະ ສະບາຍດີ ບໍ່ວ່າ FC ຝັ່ງໄທ ແລະ ຝັ່ງລາວ ບໍ່ວ່າພໍ່ໆແມ່ໆຢູ່ເມືອງນອກເມືອງນາ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວສັນຍາ ເຊັ່ນເກົ່າເຊັ່ນເຄີຍອີກແລ້ວທຸກຄົນເອີຍ. ໂອ້ຍ ເມື່ອຍທຸກຄົນ ເມື່ອຍ ເມື່ອຍລົງແຕ່ພູນະທຸກຄົນ ກະຄືພູຢູ່ສາລະວັນນະ ບ່າວສັນຍາມາສາລະວັນແລ້ວທຸກຄົນ. ຫຼັງຈາກເຮົາລົງແຕ່ພູສາລະວັນທຸກຄົນ ເຮົາກະໄດ້ເບິ່ງຄລິບນ້ອງອາເບີຍ ທັງຕູ້ສິດໄປສົ່ງນ້ອງອາເບີຍນະ ກະຄືທາງເຮົາກະບໍ່ຢາກຫຍຸ້ງກ່ຽວເລື່ອງນີ້ແຫຼະທຸກຄົນ ກະຄືຢາກໃຫ້ມັນແລ້ວ ແຕ່ວ່າມັນກະຍັງບໍ່ແລ້ວທຸກຄົນ ຜູ້ໃຫຍ່ຍັງໂທຫາບ່າວສັນຍາຢູ່ນະ ເຮົາກະຍັງຊິໄດ້ເຄຍເລື່ອງນ້ອງອາເບີຍອີກ ກະຫຼາຍອີກທຸກຄົນເອີຍ. ໂອ້ຍ ນີ້ແຫຼະທຸກຄົນ ເຮົາເປັນສະພານບຸນນີ້ ບໍ່ແມ່ນວ່າເວົ້າທຸກຄົນ ຄັນເຮົາຊ່ວຍຖືກໝ່ອງຖືກບ່ອນນີ້ກະຈັກງຽບໄປເລີຍນະ ຄັນເຮົາຊ່ອຍໝ່ອງບໍ່ຖືກນີ້ ໂອ້ຍ ເມື່ອຍທຸກຄົນ ເມື່ອຍເນາະ ເພາະວ່າເງິນກະເງິນເພິ່ນທຸກຄົນ ເຮົາກະຈຳເປັນຕ້ອງໄດ້ເຮັດຕາມເພິ່ນບອກຫັ້ນແຫຼະທຸກຄົນ. ອັນນີ້ບໍ່ໄດ້ເວົ້າວ່າມາເວົ້າເລື່ອງເງິນນະທຸກຄົນ ເຮົາຊິເວົ້າເລື່ອງອັນຄອບຄົວຂອງນ້ອງອາເບີຍກ່ອນທຸກຄົນເນາະ ກະຄືທາງຕູ້ສິດເພິ່ນຖາມອັນນາຍບ້ານທຸກຄົນ ຫຼືວ່າອົງການຈັດຕັ້ງບ້ານຈຸດສຸມເນາະ ກະຄືວ່າກຸ່ມຢູທູບເບີທີ່ເຮັດເຮືອນ ເລື່ອງເຮືອນນ້ອງອາເບີຍນີ້ ເພິ່ນຍັງບໍ່ໄດ້ຮັບຮູ້ທຸກຄົນ ເພາະວ່າບໍ່ໄດ້ແຈ້ງເພິ່ນ ເພິ່ນວ່າເຮັດເຮືອນເຮັດຊານ. ນີ້ແຫຼະປະເດັນທີ່ບ່າວສັນຍາວ່າທຸກຄົນເນາະ ກະຄືຢາກໃຫ້ພໍ່ໆແມ່ໆ ແລະ FC ຝັ່ງລາວຝັ່ງໄທ ຫຼືວ່າ USA ແລະກະພໍ່ແມ່ທີ່ຢູ່ຕາມບ້ານຕາມຊ່ອງທີ່ເບິ່ງຄລິບນີ້ ບ່າວສັນຍາເວົ້າຜິດພາດປະການໃດກໍຂໍໂທດຂໍອະໄພ. ອັນນີ້ຄືບ່າວສັນຍາຢາກມາຊີ້ແຈງ ຫຼືວ່າມາອະທິບາຍເລື່ອງເຮືອນນ້ອງອາເບີຍນະທຸກຄົນ. ກະຄືທາງອັນໃນຄລິບບ່າວອັນຕູ້ສິດທຸກຄົນ ກະຄືເພິ່ນຖາມກະແມ່ນຄວາມເພິ່ນ ເພິ່ນຢາກຮູ້ເລື່ອງເຮືອນເລື່ອງຊານແດ່ ແລ້ວກະເລື່ອງທີ່ດິນແດ່ ເພິ່ນຢາກຮູ້ຄວາມເປັນໄປມາວ່າມັນເປັນແນວໃດນະທຸກຄົນ. ກະຄືບ່າວສັນຍາຊິມາຊີ້ແຈງໃນຄລິບນີ້ເນາະທຸກຄົນເນາະ ກະຄືທາງເຮົາຢາກບອກວ່າ ເລື່ອງເຮືອນນ້ອງອາເບີຍນັ້ນແຫຼະ ບ່າວສັນຍາວ່າເປັນຫຍັງຈັ່ງວ່າຍັງບໍ່ມີສິດຂາຍທຸກຄົນ ເພາະວ່າມັນບໍ່ໄດ້ຂຶ້ນຊື່ນ້ອງອາເບີຍເນາະ. ອັນນີ້ເຮົາຊິເລົ່າແຕ່ຕົ້ນເນາະ ໃຫ້ຟັງນຳກັນທຸກຄົນ. ບ່າວສັນຍາຊິເລົ່າແຕ່ຕົ້ນ ຊິເລົ່າແຕ່ຕົ້ນນີ້ກະຄືເຂດນີ້ຫັ້ນເປັນເຂດບ່າວຫຼ້າທຸກຄົນ ກະກຸ່ມບ່າວສັນຍາຄືເກົ່າຫັ້ນແຫຼະ ບ່າວຫຼ້າຊ່ວຍ ແລະ ຫຼັງຈາກນັ້ນມັນບໍ່ສຳເລັດ ແລະກະເປັນອັນສາວບຸນທຸກຄົນ ສາວບຸນ ສາວບຸນກະຊື້ໄມ້ຊື້ຕອກແດ່ ແລະກະມັນບໍ່ສຳເລັດ ກາຍເປັນບ່າວສັນຍາທຸກຄົນ ກາຍເປັນບ່າວສັນຍານີ້ ເປັນຫຍັງຈັ່ງວ່າຍັງບໍ່ທັນໄດ້ແຈ້ງເພິ່ນເທື່ອເນາະ ທາງອົງການຈັດຕັ້ງນີ້ເປັນແບບນີ້ເດີທຸກຄົນ. ເພິ່ນວ່າທີ່ດິນນີ້ທາງຢູທູບເບີນີ້ແຈ້ງມາແລ້ວ ເພິ່ນວ່າທາງທີ່ດິນນະ ກະຄືທີ່ດິນນີ້ເປັນແບບນີ້ທຸກຄົນ ທີ່ດິນນີ້ທາງເຮົານີ້ບໍ່ໄດ້ໄປຊື້ ບ່າວພອນບ່າວຫຼ້າໄປຊື້ ໄປຊື້ນຳໝູ່ບ້ານຈຸດສຸມທຸກຄົນ. ຫຼັງຈາກນັ້ນເພິ່ນກະເອົານາຍບົງນາຍບ້ານ ແລະກະທັງເຖົ້າແກ່ແນວໂຮມຫັ້ນແຫຼະທຸກຄົນ ມາເຊັນສັນຍາກັນເລື່ອງທີ່ດິນ ຫຼືວ່າເລື່ອງຊື້ດິນນະ. ຫຼັງຈາກນັ້ນທາງນາຍບ້ານຈຸດສຸມເພິ່ນກະຮູ້ທຸກຄົນວ່າເປັນດິນຂອງນ້ອງອາເບີຍ. ບາດນີ້ມາທີ່ ມາມຸມນີ້ທຸກຄົນ ກະຄືໃຫ້ຟັງນຳກັນດີໆນະ ຄືມຸມເຮັດເຮືອນ. ບາດນີ້ຫຼັງຈາກສາວບຸນຍົກເລີກ ບ່າວຫຼ້າຍົກເລີກເນາະ ບ່າວສັນຍານີ້ກະເບິ່ງ ໄປເບິ່ງຄລິບບ່າວສັນຍາກະໄດ້ທຸກຄົນ ໄປເຮັດສຳມະໂນຄົວໃຫ້ນ້ອງອາເບີຍ. ຄືນ້ອງອາເບີຍນີ້ຂຶ້ນບ້ານນາທອງນະທຸກຄົນ ຂຶ້ນບ້ານນາທອງນະ ເທິງແມ່ ເທິງອາເບີຍ ເທິງຄອບຄົວນ້ອງອາເບີຍຫັ້ນແຫຼະ ເວົ້າງ່າຍໆທຸກຄົນ. ບ່າວສັນຍາແລ່ນຫັ້ນນະ ແລ່ນໄປບ້ານນາກ້ອມ ແລ້ວກະໄປເຮັດຢູ່ເມືອງຊົນ. ຫຼັງຈາກນັ້ນເຮົາກະມາປະທັບຕາໃນບ້ານນາທອງນະ ກະສຳເລັດເສັດສິ້ນຄືທຸກຄົນເຫັນຫັ້ນແຫຼະ. ເຮົາກະໄດ້ເວົ້າກັບນາຍບ້ານບ້ານນາທອງ ກະເຮົາກະເວົ້າເລັກໆນ້ອຍໆ ຍັງບໍ່ທັນໄດ້ມອບໃຫ້ເພິ່ນທຸກຄົນ. ເຮົາເວົ້າວ່າເປັນໃດວ່າເຮັດເຮືອນ ເລື່ອງເຮັດເຮືອນອາເບີຍນີ້ ເພິ່ນວ່າ ຄັນຊຸມເຈົ້າເຮັດໃຫ້ນ້ອງກະ ທາງເຮົາກະດີໃຈນຳ ເພິ່ນວ່າ ເຮົາກະດີໃຈນຳ ເພິ່ນວ່າ ເພາະວ່າລູກບ້ານຂອງເພິ່ນຫັ້ນນະທຸກຄົນ. ແລະກະບ່າວສັນຍາກະໄດ້ເວົ້າໃສ່ຫຼາຍໆຄົນຢູ່ວ່າ ຮອດມື້ມອບເຮືອນ ມອບເຮືອນທຸກຄົນ ເຮົາຊິເອົານີ້ ນາຍບ້ານບ້ານຈຸດສຸມ ແລະກະອັນເຖົ້າແກ່ໃນໂຮມ ຫຼືວ່າອຳນາດການປົກຄອງຫັ້ນແຫຼະ ແລະກະທາງບ້ານນາທອງນຳທຸກຄົນ. ຫຼັງຈາກນັ້ນເຮົາຊິຜູກຂໍ້ຕໍ່ແຂນໄດ້ມື້ຂຶ້ນເຮືອນທຸກຄົນ ເຮົາຈັ່ງຊິມອບວ່າ ເຮືອນນ້ອງອາເບີຍ ໃຫ້ນາຍບ້ານຮັບຮູ້ວ່າເຮັດແລ້ວສຳເລັດເສັດສິ້ນ ຜູກຂໍ້ຕໍ່ແຂນ ຈັ່ງໃຫ້ຂຶ້ນບ້ານໃດບ້ານໃດ ເຮົາກະຊິຖາມໃນອົງການຈັດຕັ້ງໃນມື້ນັ້ນທຸກຄົນ ໃນມື້ຂຶ້ນເຮືອນຫັ້ນນະ. ແຕ່ບັງເອີນບໍ່ໄດ້ຂຶ້ນເຮືອນ ແຕ່ບໍ່ໄດ້ບອກບ່າວສັນຍາທຸກຄົນ. ນີ້ແຫຼະປະເດັນທີ່ມັນຜິດ ບໍ່ແມ່ນວ່າກຸ່ມຢູທູບເບີຜິດນະທຸກຄົນ ກະຄືທາງພໍ່ແມ່ເພິ່ນບໍ່ໄດ້ບອກທຸກຄົນ ແລະບ່າວສັນຍາກະບໍ່ໄດ້ໄປຫັ້ນນະ ໃນມື້ນັ້ນຫັ້ນນະ. ຄັນເພິ່ນບອກໃນມື້ນັ້ນ ແຕ່ວ່າເລື່ອງອັນເຮົາເຮັດເຮືອນນີ້ ຖາມວ່າຜິດບໍ່ທຸກຄົນ? ອັນນີ້ບ່າວສັນຍາກະ ຄິດນີ້ກໍບໍ່ໄດ້ຜິດນະທຸກຄົນ ບໍ່ໄດ້ຜິດ ເພາະວ່າເຮົາສ້າງເຮືອນນີ້ເນາະ ເຮົາກໍບອກນາຍບ້ານເພິ່ນແລ້ວ ທາງບ້ານນາທອງເນາະທຸກຄົນ ເຮົາສ້າງເຮືອນໃຫ້ນ້ອງອາເບີຍນີ້ ທີ່ດິນທີ່ລາວຊື້ພື້ນນັ້ນຫັ້ນ ນາຍບ້ານຮັບຮູ້ແລ້ວວ່າເປັນດິນຂອງນ້ອງອາເບີຍ ເພາະວ່າເຮົາເອົານາຍບ້ານ ນາຍບົງນາຍບ້ານຈຸດສຸມນີ້ທຸກຄົນ ມາເຮັດທີ່ດອກທີ່ດິນຫັ້ນນະ ກໍຄືຊື້ໃນໝູ່ບ້ານຈຸດສຸມນະ ເພາະສະນັ້ນແລ້ວເພິ່ນກໍໄດ້ຮູ້ນຳທຸກຄົນ ແຕ່ວ່າເຮືອນນີ້ບ່າວສັນຍາເຮັດນີ້ສຳເລັດເສັດສິ້ນນີ້ ບ່າວສັນຍາຊິເອົານາຍບົງນາຍບ້ານໃນມື້ຂຶ້ນເຮືອນມາມອບໝາຍວ່າລົດໄຖ ເລື່ອງເຮືອນເລື່ອງຊານ ໃຫ້ມັນຖືກນ້ອງອາເບີຍບໍ່ ຫຼືວ່າຖືກແມ່ທຸກຄົນ ໃຫ້ນາຍບ້ານຮັບຮູ້ໃນມື້ນັ້ນ ແຕ່ວ່າເພິ່ນບໍ່ໄດ້ບອກຂຶ້ນເຮືອນ ທຸກຄົນ ຈັ່ງໃດກໍຂໍໂທດຂໍອະໄພ ນາຍບ້ານວ່າບໍ່ຮັບຮູ້ນຳ ແມ່ນຄວາມເພິ່ນທຸກຄົນ ອັນນີ້ແມ່ນຄວາມເພິ່ນເດີ ບໍ່ແມ່ນວ່າພ້ອມເພິ່ນໃດ ຖືກໝົດເພິ່ນເວົ້າ ແຕ່ຖາມວ່າເພິ່ນຮູ້ບໍ່ວ່າເຮົາເຮັດເຮືອນ ເພິ່ນຮູ້ ເພິ່ນເຫັນຢູ່ທຸກຄົນ ເພິ່ນເຫັນຢູ່ ແຕ່ມີແຕ່ເຮົາບໍ່ໄດ້ບອກເພິ່ນວ່າເຮົາເຮັດເຮືອນໃຫ້ນ້ອງອາເບີຍ ເພາະວ່າເປັນຫຍັງຈັ່ງບ່າວສັນຍາບໍ່ໄດ້ບອກທຸກຄົນ ເຮືອນຍັງບໍ່ສຳເລັດເສັດສິ້ນ FC ວ່າຈັ່ງໃດ ຖືກຢູ່ບໍ່ມຸມນີ້ທຸກຄົນ ບ່າວສັນຍາເວົ້ານີ້ນະ ເພາະວ່າເຮົາກະຢາກມາແຈ້ງເນາະ ກໍຄືເພິ່ນວ່າກຸ່ມຢູທູບເບີທີ່ມາເຮັດເຮືອນ ເພິ່ນບໍ່ໄດ້ແຈ້ງວ່າເຮັດເຮືອນນ້ອງອາເບີຍທຸກຄົນ ເພິ່ນບໍ່ໄດ້ບອກວ່າເຮືອນນີ້ຖືກໃຜຖືກໃຜ ແມ່ນຄວາມເພິ່ນເດີທຸກຄົນ ອັນນີ້ແຫຼະບ່າວສັນຍາເວົ້າວ່າ ນ້ອງອາເບີຍຍັງບໍ່ມີສິດໃນການອັນຈະຂາຍເຮືອນຊ່ວງນັ້ນຫັ້ນນະທຸກຄົນ ແຕ່ກໍບໍ່ເປັນຫຍັງ ມັນແລ້ວແຫຼະເລື່ອງນັ້ນທຸກຄົນ. ນັ້ນແຫຼະບ່າວສັນຍາວ່າ ເພາະວ່າເຮົາຍັງບໍ່ທັນໄດ້ມອບໃຫ້ອຳນາດການປົກຄອງ ບໍ່ທັນມອບໃຫ້ນາຍບົງນາຍບ້ານວ່າ ນ້ອງອາເບີຍນີ້ເຮືອນເພິ່ນເດີອັນນີ້ ແລະເພິ່ນຊິໃຫ້ຢູ່ກຸ່ມໃດກຸ່ມໃດ ກໍໃນມື້ນັ້ນເຮົາຊິອັນຂອບບອກນາຍບ້ານ ແລະເຮົາກໍຊິມອບໃຫ້ນາຍບົງນາຍບ້ານ ໃຫ້ເພິ່ນຢູ່ກຸ່ມໃດກຸ່ມໃດນະທຸກຄົນ ແຕ່ວ່າແມ່ເພິ່ນກັບພໍ່ເພິ່ນ ແລະກໍທັງນ້ອງບໍ່ໄດ້ບອກບ່າວສັນຍາ ຈັ່ງໃດກໍຂໍໂທດຂໍອະໄພ ເຮົາເລີຍບໍ່ໄດ້ໄປມອບ ແລະທັງນາຍບົງນາຍບ້ານເພິ່ນເລີຍບໍ່ຮູ້ວ່າທີ່ມາທີ່ໄປມັນເປັນແນວໃດເລື່ອງເຮືອນທຸກຄົນນະ ບໍ່ແມ່ນວ່າບ່າວສັນຍາອັນເຂົ້າຂ້າງພຸ້ນຂ້າງພີ້ດອກທຸກຄົນ ແລະກໍບໍ່ໄດ້ເອົາຜິດນ້ອງດອກ ເພາະວ່າເພິ່ນບໍ່ໄດ້ບອກອີ່ຫຼີທຸກຄົນ ບໍ່ເຊື່ອກໍຖາມໝູ່ບ້ານຈຸດສຸມ ເວລາຂຶ້ນເຮືອນໃຫ້ຖາມເພິ່ນວ່າບ່າວສັນຍາມາຂຶ້ນບໍ່ເທົ່ານັ້ນເນາະ ເພິ່ນກໍຊິບອກວ່າບໍ່ ບໍ່ໄດ້ຂຶ້ນ ນັ້ນແຫຼະ ເຮົາກໍບໍ່ໄດ້ໄປແຈ້ງນາຍບົງນາຍບ້ານທຸກຄົນ. ຄືຄຳນີ້ຫັ້ນ ແມ່ນທຸກຄົນ ຜິດ ແຕ່ຖາມວ່າກຸ່ມຢູທູບເບີຜິດບໍ່? ບໍ່ໄດ້ຜິດເດ້ທຸກຄົນ ເພາະວ່າເຮົາຊິແຈ້ງໃນມື້ນັ້ນນະ ກໍຄືເຮົາເຮັດເຮືອນເຮັດຊານນີ້ ໃນໃສກໍຄືກັນທຸກຄົນ ສຳລັບບ່າວສັນຍານະ ເພາະວ່າທີ່ດິນພື້ນໃດທີ່ເຮົາຊື້ ອຳນາດການປົກຄອງຮູ້ແລ້ວ ເຮົາຊື້ເຮົາກໍຊິຕັ້ງເຮືອນຢູ່ແລ້ວ ແມ່ນບໍ່ທຸກຄົນ? ຫຼັງຈາກເຮົາຕັ້ງເຮືອນຕັ້ງຊານແລ້ວ ເຮົາກໍເອົາອຳນາດການປົກຄອງ ຫຼືວ່ານາຍບົງນາຍບ້ານມາຂຶ້ນລາຍລັກອັກສອນ ກໍຄືທາງເຮືອນອັນແມ່ຄຳຕາຫັ້ນແຫຼະທຸກຄົນ ກໍເຫັນນຳກັນເນາະ ກໍເຮົາກໍເອົານາຍບົງນາຍບ້ານ ບ້ານລຳຖ້ວຍແມ່ນບໍ່ ມາຂຶ້ນ ເພິ່ນກໍຮູ້ ເພິ່ນກໍຮັບຮູ້ ເພາະວ່າຕອນເຮົາເຮັດເຮົາບໍ່ໄດ້ບອກໃດ ນາຍບ້ານບ້ານລຳຖ້ວຍວ່າ ເຮັດໄປຊັ້ນໄປຊີ້ ມີແຕ່ເຮົາຂອບບອກວ່າເຮັດເຮືອນແມ່ຄຳຕາຈັ່ງຊັ້ນຈັ່ງຊີ້ ເພິ່ນກໍວ່າ ໂອ້ຍ ແຮ່ງດີຄືກັນນີ້ແຫຼະທຸກຄົນ ແຕ່ວ່ານ້ອງອາເບີຍນີ້ຖາມວ່າຂຶ້ນຢູ່ຈຸດສຸມບໍ່? ບໍ່ເດີທຸກຄົນ ບໍ່ໄດ້ຂຶ້ນເດີ ອັນນີ້ບ່າວສັນຍາເປັນຄົນເຮັດ ອັນໃບສຳມະໂນຄົວ ຫຼືວ່າເຂົາເຈົ້າປ່ຽນໃໝ່ແລ້ວກໍຍັງບໍ່ຮູ້ທຸກຄົນ ຫວ່າງມື້ບ່າວສັນຍາເຮັດນີ້ມັນຂຶ້ນກັບນາຍບ້ານບ້ານນາທອງເດ້ທຸກຄົນ ສຳມະໂນຄົວນ້ອງອາເບີຍ ເພາະສະນັ້ນແລ້ວເຮົາຕ້ອງມີຫຍັງກໍຕ້ອງອັນເອົານາຍບ້ານບ້ານນາທອງໄປນຳທຸກຄົນ ເພາະວ່າມັນຂຶ້ນກັບບ້ານນາທອງ ຄັນນາຍບ້ານບ້ານນາທອງວ່າບໍ່ຮັບຮູ້ ບ່າວສັນຍາກໍບໍ່ຊ່າງຊິວ່າທຸກຄົນ ເພາະວ່າເຮົາເຮັດສຳມະໂນຄົວກໍສຳເລັດນະຫັ້ນເດ້ ປຶ້ມສຳມະໂນຄົວກັນ ຖາມນ້ອງອາເບີຍ ເອົ້າ ທຸກຄົນວ່າຢູ່ນຳແມ່ ຫຼືຢູ່ນຳພໍ່ ຫຼືວ່າຢູ່ນຳນ້ອງອາເບີຍ ກໍໃຫ້ເບິ່ງນະຫັ້ນ ບ່າວສັນຍາເຮັດສຳເລັດແລ້ວໃດ ເພາະວ່າເຮົາເດີນທາງ ມື້ນັ້ນເຮົາເດີນທາງໄປບ້ານນາກ້ອມນີ້ 1 ວັນທຸກຄົນ ຫຼັງຈາກມາແຕ່ພຸ້ນເຮົາກໍໄດ້ແລ່ນຢູ່ກັບເມືອງຊົນ ເມືອງຊົນນະບູລີ ກໍຄືເມືອງບ່າວສັນຍາ ແລ້ວກໍເມືອງຂອງໝູ່ບ້ານຈຸດສຸມກໍອັນດຽວກັນທຸກຄົນ ຂຶ້ນເມືອງຊົນນະບູລີຄືກັນນະ ເຮົາກໍໄດ້ລົງລາຍລັກອັກສອນ ຫຼືວ່າປະທົງປະທັບຕາຄົບເປັນທີ່ຮຽບຮ້ອຍທຸກຄົນ ນັ້ນແຫຼະ ເຮົາຈັ່ງໄດ້ມາຊີ້ແຈງໃນມື້ນີ້ ຈັກໜ່ອຍພັດອັນຢູທູບເບີຫຼາຍໆຊ່ອງ ຫຼືວ່າຫຼາຍໆກຸ່ມ ພັດຊິວ່າ ວ່າຢູທູບເບີກຸ່ມນີ້ບໍ່ດີ ຈັ່ງຊັ້ນຈັ່ງຊີ້ ຢ້ານ FC ເວົ້າວ່າ ທັງກຸ່ມບ່າວສັນຍາ ບ່າວພອນ ບ່າວຫຼ້າ ບ່າວນ້ອຍ ແລ້ວກໍສາວບຸນແດ່ທຸກຄົນ ເພິ່ນເຮັດໃນຫັ້ນເນາະ ຈັກໜ່ອຍພັດຊິວ່າ ບໍ່ດີ ເຮັດຫຍັງເຮັດຫຍັງ ບໍ່ເຄີຍແຈ້ງ ບໍ່ເຄີຍແຈ້ງ ບໍ່ແມ່ນທຸກຄົນ ເພາະວ່າບ່າວສັນຍາຢາກມາອະທິບາຍເລື່ອງເຮືອນນີ້ແຫຼະ ເພາະວ່າເພິ່ນວ່າເພິ່ນບໍ່ຮູ້ ແມ່ນຄວາມເພິ່ນເດີທຸກຄົນ ເພິ່ນຍັງບໍ່ໄດ້ຮູ້ ເພາະສະນັ້ນແລ້ວ ເຮົາກໍ ໃນເມື່ອເຮົາບໍ່ໄດ້ອັນຮັບເຄສນ້ອງອາເບີຍ ແລະເຮົາອອກແຕ່ຕອນນັ້ນ ເພິ່ນກໍບໍ່ໄດ້ບອກແຫຼະທຸກຄົນ ໃນມື້ຂຶ້ນເຮືອນ ແລະກໍຖືວ່າເຮົາຈົບແລ້ວຕອນນັ້ນເນາະ ເຮົາກໍບໍ່ໄດ້ສານຕໍ່ເລີຍ ໃຫ້ທາງນ້ອງອາເບີຍ ຫຼືວ່າອຳນາດການປົກຄອງກະໂທຖາມແມ່ເພິ່ນທຸກຄົນ ໂທຖາມແມ່ນ້ອງອາເບີຍ ໃຫ້ເອົາສຳມະໂນຄົວມາວ່າຊິຂຶ້ນບ້ານໃດບ້ານໃດ ແຕ່ບ່າວສັນຍາເຮັດຫັ້ນຂຶ້ນບ້ານນາທອງນະທຸກຄົນ ຂຶ້ນບ້ານນາທອງ ໃຫ້ເພິ່ນມາມອບລູກເພິ່ນ ຫຼືວ່າເພິ່ນມອບ ຫຼືເພິ່ນບໍ່ມອບກະຕາມໝູ່ບ້ານເຮັດຫັ້ນແຫຼະທຸກຄົນ ເພາະວ່າເຮົາກະໜ້າທີ່ເຮົາກະຄືເຮັດໃບສຳມະໂນຄົວນະ ບໍ່ແມ່ນວ່າເຮົາຊິໄປຮັບວ່າ ຮັບຊີວິດຂອງເພິ່ນວ່າເພິ່ນຢູ່ຈັ່ງໃດຈັ່ງໃດ ເພິ່ນຜິດພາດປະການໃດ ບ່າວສັນຍາເປັນຄົນຮັບ ບໍ່ໄດ້ແມ່ນເດ້ທຸກຄົນ ກະຄືຜູ້ໃຫຍ່ທັງນ້ອງອາເບີຍ ກະຄືແມ່ຮັກນ້ອງອາເບີຍ ທີ່ປັດຈຸບັນນີ້ທີ່ຈ້າງຕູ້ສິດຫັ້ນແຫຼະທຸກຄົນ ຫຼືວ່າທີ່ໃຫ້ຕູ້ສິດໄປອັນ ໄປສົ່ງນ້ອງອາເບີຍ ຫາໄປສົ່ງນ້ອງອາເບີຍ ໃຫ້ຕູ້ສິດໄປສົ່ງນ້ອງອາເບີຍຫັ້ນ ຄົນດຽວກັນນະທຸກຄົນ ທີ່ໃຫ້ບ່າວສັນຍາໄປເຮັດປຶ້ມສຳມະໂນຄົວນ້ອງອາເບີຍ. ຫຼັງຈາກນັ້ນເຮົາກໍບອກແມ່ເພິ່ນວ່າ ແມ່ ວ່າເຮົາເຮັດສຳມະໂນຄົວສຳເລັດແລ້ວເດີ ເພິ່ນກໍວ່າເຢຍເຢຍ ວ່າ ສຳເລັດແລ້ວກໍແຮ່ງດີລູກ ເພິ່ນວ່າ. ຫຼັງຈາກນັ້ນເຮົາກໍມອບໃຫ້ພໍ່ແມ່ເພິ່ນ ທັງນາຍບົງນາຍບ້ານບ້ານນາທອງ ເພິ່ນກໍຮູ້ແລ້ວວ່າລູກບ້ານຂອງເພິ່ນທຸກຄົນ ເພາະສະນັ້ນແລ້ວເພິ່ນກໍຕ້ອງພິຈາລະນາ ແລະກະເວົ້າເອົາເອງຫັ້ນແຫຼະເນາະທຸກຄົນ ລູກບ້ານເພິ່ນເນາະ ເຮົາກໍຈັກຊິວ່າໄປໄດ້ ເຮົາຊິກິນຢາຕາມຄົນໄຂ້ ມັນກໍເປັນໄປບໍ່ໄດ້ຫັ້ນນະທຸກຄົນ. ນີ້ແຫຼະເຮົາຢາກອອກມາຊີ້ແຈງເນາະ ກໍຄືທັງບ່າວພອນ ບ່າວຫຼ້າ ບ່າວນ້ອຍນີ້ ບ່າວພອນ ບ່າວຫຼ້າ ສາວບຸນ ແລ້ວກະບ່າວສັນຍາ ບ່າວນ້ອຍນີ້ເພິ່ນມານຳຫຼັງ ທຸກຄົນຍອມຮັບວ່າເພິ່ນມານຳຫຼັງ ແຕ່ວ່າແກ້ງດຽວກັນຢູ່ ວ່າເພິ່ນເຮັດກ່ອນໜ້ານັ້ນຫັ້ນ ເພິ່ນແຈ້ງບໍ່ຫຼືບໍ່ນີ້ ເຮົາກໍຍັງບໍ່ໄດ້ຮູ້ ເພາະວ່າເຮົາກໍມາສານຕໍ່ອັນຄັ້ງສຸດທ້າຍກໍວ່າແມ່ນນະທຸກຄົນ ຄັ້ງສຸດທ້າຍ. ແຕ່ເຮົານີ້ເຮົາຍອມຮັບວ່າເຮົານີ້ເຮັດຖືກຕ້ອງ ແຕ່ເຮົາເຮັດບໍ່ຖືກຕ້ອງກໍຄືຍັງບໍ່ທັນໄດ້ມອບເຮືອນ. ເປັນຫຍັງຈັ່ງວ່າເຮັດຖືກຕ້ອງ? ເຮົາແລ່ນສຳມະໂນຄົວນ້ອງອາເບີຍຈົນສຳເລັດທຸກຄົນ ໃຜກໍເຫັນໃນຄລິບ. ຄັນວ່າບ່າວສັນຍາເວົ້າເອົາ ຫຼືວ່າບ່າວສັນຍາເວົ້າຕົວະ ກະເລື່ອນເບິ່ງທາງຫຼັງທຸກຄົນ ມັນຊິເຫັນດອກວ່າເຮົາວ່າ ເຮົາຊິຂຽນຫົວຂໍ້ວ່າເຮັດສຳມະໂນຄົວໃຫ້ນ້ອງອາເບີຍສຳເລັດແລ້ວ ເຮົາຊິຂຽນແນວນີ້ ຂຽນຂຶ້ນມາທຸກຄົນ ໃນໜ້າຈໍໂທລະສັບຈະເຫັນນະແບບນີ້ ສຳເລັດແລ້ວເຮົາວ່າ. ຫຼັງຈາກນັ້ນເຮົາກໍບອກທັງພໍ່ທັງແມ່ເພິ່ນ ກໍຄືເຮົາເວົ້າຫັ້ນແຫຼະທຸກຄົນ ໃນຄລິບຫັ້ນແຫຼະ ເວົ້າຫຼາຍແຫຼະມັນກະຍາວເນາະທຸກຄົນເນາະ. ເຮົາບອກວ່າ ພໍ່ເອີຍ ແມ່ເອີຍ ວ່າອາເບີຍເອີຍ ວ່າຄັນນ້ອງອອກຈາກເຮືອນເຈົ້ານີ້ ໃຫ້ເຈົ້າໂທບອກແດ່ເດີ ເວລາຂຶ້ນເຮືອນຂຶ້ນຊານ ເພາະວ່າມັນເປັນມື້ທີ່ສຳຄັນ. ສຳຄັນແບບໃດທຸກຄົນ? ກະນີ້ແຫຼະ ນາຍບ້ານເວົ້າທຸກວັນນີ້ ກະຄືອຳນາດການປົກຄອງເພິ່ນເວົ້ານີ້ ຖືກຄວາມເພິ່ນ. ບ່າວສັນຍາກໍບໍ່ໄດ້ຕິເພິ່ນດອກ ຈັ່ງໃດກໍບ່າວສັນຍາກໍຂໍໂທດຂໍອະໄພ ບ່າວສັນຍາບໍ່ໄດ້ຜິດທຸກຄົນ ແລະກໍກຸ່ມຢູທູບເບີຂອງບ່າວສັນຍາກໍບໍ່ໄດ້ຜິດນະນີ້. ແຕ່ວ່ານາຍບ້ານບ້ານນາທອງເພິ່ນຮູ້ບໍ່ວ່າເຮົາເຮັດເຮືອນໃຫ້ນ້ອງອາເບີຍ? ເພິ່ນຮູ້ທຸກຄົນ ເພາະວ່າເຮົາໄປເຮັດສຳມະໂນຄົວ ແລ້ວເຮົາກໍເວົ້າໃສ່ເພິ່ນວ່າ ເປັນໃດເຮົາເຮັດອັນເຮືອນໃຫ້ນ້ອງອາເບີຍ? ເພິ່ນກໍວ່າ ເຮັດໃຫ້ກໍແຮ່ງດີແຫຼະ ເພິ່ນບໍ່ມີເຮືອນຢູ່ ເພິ່ນກໍວ່າເນາະທຸກຄົນ ກໍຄືເພິ່ນກໍຮັບຮູ້. ແຕ່ວ່າເຮົາຍັງບໍ່ທັນໄດ້ມອບວ່າ ເຮືອນນີ້ຖືກນ້ອງອາເບີຍ ແລະເຮົາບໍ່ທັນໄດ້ມອບໃຫ້ອົງການຈັດຕັ້ງຫັ້ນນະ ເຮືອນຫຼັງນັ້ນນະ ເພາະວ່າເພິ່ນບໍ່ໄດ້ເອົາເຮົາ ບໍ່ໄດ້ບອກເຮົາໄປຂຶ້ນເຮືອນ ແລະເຮົາກໍບໍ່ໄດ້ໄປມັດຂໍ້ຕໍ່ແຂນ ແລະເຮົາກໍບໍ່ຮູ້ວ່າທາງແມ່ເພິ່ນນີ້ໄປເອົານາຍບົງນາຍບ້ານມາຢູ່ບໍ່ຫຼືບໍ່ຫັ້ນນະທຸກຄົນ ແລະກໍໄປເອົາອຳນາດການປົກຄອງມາບໍ່ ເລື່ອງເຮືອນເລື່ອງຊານ ເລື່ອງລົດ ເລື່ອງນັ້ນເລື່ອງນີ້ທຸກຄົນ ເພິ່ນກໍບໍ່ຮູ້ນຳອັນນີ້ເນາະ. ແມ່ນ ເພິ່ນເວົ້າກໍຖືກທຸກຄົນ ບ່າວສັນຍາກໍບໍ່ໄດ້ຕິຕຽນດອກ. ຖາມວ່າເຮົາເປັນສະພານບຸນ ເຮົາກໍເຮັດອັນນຳຜູ້ໃຫຍ່ ຜູ້ໃຫຍ່ບອກແນວໃດເຮົາກໍເຮັດແນວນັ້ນທຸກຄົນ. ຄືເຮົາມາເວົ້າເລື່ອງນ້ອງອາເບີຍຂາຍເຮືອນນີ້ທຸກຄົນ ອັນນີ້ເຮົາກໍບໍ່ໄດ້ຢາກອອກມາເວົ້າດອກເນາະ ອັນນີ້ກໍບໍ່ແມ່ນເຮົາເວົ້າໃສ່ທຸກຄົນ ໃຫ້ທຸກຄົນເຂົ້າໃຈນຳກັນ. ຄືເງິນຜູ້ໃຫຍ່ທຸກຄົນ ແບບເງິນຜູ້ໃຫຍ່ນີ້ໃຫ້ບ່າວສັນຍາເຮັດ ປຽບເໝືອນເຮົານີ້ເນາະ ເຮົາກັບໝູ່ເຮົານີ້ ເຮົານີ້ເອົາເງິນໃຫ້ໝູ່ເຮົາເຮັດນີ້ ແລະໃນເມື່ອໝູ່ເຮົາເຮັດແລ້ວ ເຮືອນຫຼັງນັ້ນ ແຕ່ຄອບຄົວຫຼັງນັ້ນບໍ່ອັນຢູ່ປົກກະຕິໃນເຮືອນຫຼັງນັ້ນ ແລະທາງເຮົານີ້ກໍທວງຫາໝູ່ເຮົາວ່າໃຫ້ໄປເບິ່ງ ໄປພິຈາລະນາເບິ່ງດູວ່າເຮືອນຫຼັງນັ້ນ ເຂົາຄືຊິເປັນແບບນັ້ນແບບນີ້ຫັ້ນນະ ເຮົາກໍຈຳເປັນໄດ້ໄປເດ້ທຸກຄົນ. ແຕ່ຖາມວ່າເລື່ອງນ້ອງອາເບີຍນີ້ມັນແລ້ວແລ້ວບໍ່ທຸກຄົນ? ທາງຊ່ອງບ່າວສັນຍານີ້ກະຟັງເບິ່ງອີກກ່ອນທຸກຄົນ ຟັງເບິ່ງອີກກ່ອນ. ຄືທາງຜູ້ໃຫຍ່ເພິ່ນກະ ໂອ້ຍ ເຫັນພຶດຕິກຳນ້ອງອາເບີຍທຸກຄົນ ເພິ່ນວ່າຂໍໂທດບ່າວພອນ ກໍຈັກຂໍໂທດແບບໃດທຸກຄົນຫັ້ນນະ ແນວນີ້. ແລ້ວກໍສອງມາ ແລ້ວກໍພຶດຕິກຳຂອງນ້ອງເຮັດກະ ມັນບໍ່ເຂົ້າໃນຕາເພິ່ນ. ບໍ່ແມ່ນວ່າເພິ່ນບໍ່ເບິ່ງຊ່ອງຢູທູບເດ້ທຸກຄົນ ເພິ່ນເບິ່ງຊ່ອງຢູທູບທຸກໆວັນ ແລ້ວກໍເພິ່ນກໍເບິ່ງ ຜູ້ໃດຖ່າຍນ້ອງອາເບີຍ ເພິ່ນກໍເບິ່ງໝົດ ວ່າເປັນຈັ່ງໃດເປັນຈັ່ງໃດຫັ້ນນະທຸກຄົນ. ອັນນີ້ເພິ່ນເຫັນໃນຊ່ອງບ່າວ ອັນ ຊ່ອງຕູ້ສິດຫັ້ນນະທຸກຄົນ ກໍຄືໄຫວ້ບ່າວພອນ ຂໍໂທດບ່າວພອນ ກໍຈັກຂໍໂທດແບບໃດຫັ້ນນະ. ນີ້ແຫຼະທີ່ເຮົາວ່າເພິ່ນບໍ່ໄດ້ບອກເຮົາຂຶ້ນເຮືອນຂຶ້ນຊານ ກໍຄືຄຳຜິດພາດມາກໍຄືນີ້ແຫຼະທຸກຄົນ ກໍຄືເຫັນນຳກັນນີ້ແຫຼະ ເລື່ອງເຮືອນເລື່ອງຊານນີ້ແຫຼະ ອຳນາດການປົກຄອງ ຫຼືວ່າໝູ່ບ້ານຈຸດສຸມ ແລະກະອຳນາດການປົກຄອງທາງບ້ານ ອັນ ບ້ານນາທອງທຸກຄົນ ເພິ່ນກໍບໍ່ຮູ້ ເພິ່ນກໍບໍ່ຮູ້ນຳນະ. ອັນນີ້ກໍຈັ່ງໃດກໍຂໍໂທດຂໍອະໄພ ເພາະວ່າເຮົາບໍ່ໄດ້ມອບ ເຮົາບໍ່ໄດ້ມອບໃນມື້ນັ້ນນະ. ຈັກຊິວ່າຈັ່ງໃດ ບ່າວສັນຍາກໍສຸດແຕ່ຢາກໄປທຸກຄົນມື້ນັ້ນເນາະ ກໍຄືຊິເວົ້າເຫດການສູ່ຟັງຫັ້ນແຫຼະ. ເຮົາບອກວ່າບອກເຮົາແດ່ເດີໃນມື້ນັ້ນ ຫຼືວ່າຢ້ານບໍ່ໄດ້ບໍ ຫຼືວ່າຢ້ານເຮົາມອບໃຫ້ນ້ອງອາເບີຍໝົດບໍ ລົດກະເນາະທຸກຄົນເນາະ ກໍຄືທັງລົດໄຖ ເພິ່ນກໍເລີຍບໍ່ບອກບ່າວສັນຍາ ຢ້ານເຮົານີ້ໃຫ້ນາຍບ້ານຈົດແຕ້ມບໍວ່າລົດນີ້ຖືກໃຜ ເຮືອນຖືກໃຜ ຈັ່ງວ່າເພິ່ນບໍ່ບອກເຮົາຫັ້ນນະ. ບາດມັນຫຍຸ້ງຄືດຽວນີ້ແຫຼະ ຖາມວ່າບ່າວສັນຍາຊິໄປແກ້ບໍເລື່ອງນີ້ ບໍ່ກ່ຽວເດ້ທຸກຄົນ ບໍ່ກ່ຽວໃດ ເພາະວ່າເຮົາມັນແລ້ວແຫຼະ. ມີແຕ່ນ້ອງອາເບີຍທຳໂຕດີ ແລ້ວກໍໄດ້ຢູ່ເຮືອນ ຄັນທຳໂຕບໍ່ດີກໍຄືວ່າຫັ້ນແຫຼະທຸກຄົນ ເຮົາກໍຊິໄດ້ເວົ້າອີກຝ່າຍໜຶ່ງຕາມຜູ້ໃຫຍ່ເພິ່ນເວົ້າມານະ. ເພາະວ່າເຮົານີ້ກະໄປສາຍປ່າຄືວ່າທຸກຄົນ ເຮົາໄປສາຍເດີນປ່າແລ້ວນະ ເຮົາເຮັດສາຍທຳມະຊາດ ເຮົາກະເລີກເປັນສາຍບຸນແຕ່ດົນເຕີບແລ້ວກໍວ່າແມ່ນທຸກຄົນເອີຍ. ກໍຄືມາເຫັນໃນອັນມື້ນີ້ ເຮົາໄດ້ເບິ່ງຊ່ອງຕູ້ສິດທຸກຄົນ ເພິ່ນໂທໄປຫາອັນອຳນາດການປົກຄອງ ຫຼືວ່ານາຍບົງນາຍບ້ານເນາະ ຄືວ່ານາຍບົງນາຍບ້ານ ແລ້ວກໍຕາແສງ ເພິ່ນຕັ້ງຄູ່ມື້ນີ້ເນາະທຸກຄົນເນາະ. ເພິ່ນວ່າບໍ່ຮູ້ນຳເດີເລື່ອງເຮືອນ ແຕ່ວ່າເລື່ອງດິນນີ້ຮູ້ ເພິ່ນວ່າ ເພາະວ່າເຂົາເຈົ້າລາຍງານ ລາຍງານແລ້ວເຂົາເຈົ້າບອກໝົດ ເຂົາເຈົ້າຂອບບອກໝົດ ເພາະວ່າມັນມີໃບອັນຕາດິນທຸກຄົນ ໃບຕາດິນ ເຮົາກໍໄດ້ເສຍຄ່າໃບຕາດິນໃຫ້ນາຍບົງນາຍບ້ານອີກ ແລ້ວກໍເຮົາໄດ້ປະທັບຕາ ປະທັບຕາແລ້ວເຮົາກໍຈ່າຍເງິນ ອັນນັ້ນຄືເຮົາໄດ້ບອກນາຍບ້ານແລ້ວໃບຕາດິນ. ແຕ່ວ່າເຮືອນນີ້ບ່າວສັນຍາໃນມື້ຄືນນີ້ ບ່າວສັນຍາກໍບອກອີກຄັ້ງໜຶ່ງນະທຸກຄົນ ກໍຄືເຮົາຊິເອົາອັນອົງການຈັດຕັ້ງນາຍບ້ານ ແລ້ວກໍບ້ານນາທອງ ແລ້ວກໍຈຸດສຸມທຸກຄົນມາຜູກຂໍ້ຕໍ່ແຂນ ແລ້ວເຮົາກໍຊິເຮັດບົດບັນທຶກ ກໍຊິເຮັດຕາມຮີດຄອງປະເພນີຂອງບ້ານເມືອງເຮົາຫັ້ນແຫຼະທຸກຄົນ. ເຮົາກໍຊິເສຍເງິນຄ່າບົດບັນທຶກໃຫ້ເພິ່ນ ແລ້ວກໍມອບນຳເພິ່ນຫັ້ນແຫຼະທຸກຄົນ ໃຫ້ເບິ່ງນ້ອງອາເບີຍ ຫຼືວ່າຊິໃຫ້ຂຶ້ນຈຸດສຸມບໍ່ ຫຼືວ່າຊິໃຫ້ຂຶ້ນນາທອງບໍ່ ເພາະວ່າມັນໃກ້ຈຸດສຸມ ກໍໃຫ້ຂຶ້ນທັງກຸ່ມຈຸດສຸມກໍໄດ້ທຸກຄົນໃນມື້ນັ້ນຫັ້ນນະ. ແຕ່ວ່າເພິ່ນບໍ່ບອກທຸກຄົນ ເພິ່ນບໍ່ບອກ ແລະເຮົາກໍບໍ່ໄດ້ມອບ. FC ວ່າໃຜຜິດໃຜຖືກ ອັນນີ້ ຄືທຸກໆຄົນນີ້ນະ ປຽບເໝືອນງານບຸນງານດອງກໍແລ້ວແຕ່ທຸກຄົນ ເຮົາບໍ່ໄດ້ບອກຊຸມເຈົ້າ ຊຸມເຈົ້າຊິຫານບໍ່ມາເຮືອນເຮົາ ຫຼືວ່າເຮົາກິນຫຍັງກໍໄດ້ທຸກຄົນໃນເຮືອນເນາະ ຜູກຂໍ້ຕໍ່ແຂນ ຜູກຂໍ້ຕໍ່ແຂນ ປຽບວ່າເຮືອນຫັ້ນ ປຽບວ່າເຮືອນຫັ້ນຫຼັງໃກ້ໆເນາະທຸກຄົນ. ອັນນີ້ບ່າວສັນຍາຊິສົມມຸດເນາະ ສົມມຸດບ່າວສັນຍາກັບແມ່ນ້ອງອາເບີຍ ແລ້ວກໍເຂົານ້ອງອາເບີຍ ເຮົາຜູກແຂນນີ້ເຕັມຄົນເຕັມໃນເຮືອນ ແຕ່ວ່າເຮືອນໃກ້ໆເຮົາບໍ່ໄດ້ບອກ ແລ້ວເຂົາເຈົ້າຊິມາບໍ່ທຸກຄົນ? ເຂົາເຈົ້າບໍ່ມາໃດ ເຂົາເຈົ້າບໍ່ມາຫາໃດ. ອັນນີ້ກໍຄືກັນແຫຼະ ບ່າວສັນຍາກໍໄດ້ຊິຫານໄປທຸກຄົນ ຊິເອົາໜ້າໄປຊົນຢູ່ໃສ? ຊິໂມບຢູ່ຈັ່ງຊີ້ບໍ່ທຸກຄົນ? ມັນກໍເປັນໄປບໍ່ໄດ້ເນາະ. ອັນນີ້ບໍ່ແມ່ນວ່າບ່າວສັນຍາອັນເວົ້າອອກມາໃນຄລິບນີ້ ກໍຄືມັນແມ່ນຄວາມຈິງນະທຸກຄົນ ສຳລັບມຸມມອງຂອງບ່າວສັນຍາ ແຕ່ວ່າຄົນອື່ນເຮົາບໍ່ຮູ້ນະ ຄົນອື່ນເຮົາບໍ່ຮູ້. ເຮົາກໍບໍ່ແມ່ນວ່າຊິໝຸ່ນເຂົ້າໄປເນາະ ຄືໜ້າດ້ານ ເຂົາເຈົ້າວ່າໜ້າດ້ານນະທຸກຄົນ ໝຸ່ນເຂົ້າໄປ ໝູ່ບໍ່ໄດ້ບອກກໍຊິບອກນະ. ຄັນໝູ່ບໍ່ໄດ້ບອກວ່າຊັ້ນ ໃນເມື່ອເຮົາໄປຜູກແຂນໃນມື້ນັ້ນ ແລ້ວເຮົາໄດ້ຊິຫານບອກນາຍບ້ານ ເພາະວ່າໝູ່ບໍ່ໄດ້ບອກເຮົາເລີຍເດ້. ອີກຢ່າງເຮົາກໍບອກໝູ່ໃນຄລິບແລ້ວວ່າ ເຂດເຈົ້ານີ້ຂ້ອຍຄືຈົບເທົ່ານີ້ເດີ ເຮົາກໍບອກໃນຄລິບແລ້ວເດ້. ຄັນຂຶ້ນເຮືອນຫັ້ນ ບໍ່ເຈົ້າຫັ້ນໃຫ້ບອກຂ້ອຍຄືເກົ່າ ເພາະວ່າເງິນຕຽມຂຶ້ນເຮືອນນີ້ນຳເຮົາກໍມີທຸກຄົນ ທັງຜູ້ໃຫຍ່ທັງເຮົານະ ເພາະວ່າເຮົາກໍຊິອັນຜູກຂໍ້ຕໍ່ແຂນ ແລ້ວກໍຊິໄປບອກອົງການຈັດຕັ້ງນາຍບ້ານ ແລ້ວກໍເຮົາກໍຊິເອົາເງິນໄປເສຍຄ່າອັນ ເວົ້າງ່າຍໆນະ ປຶ້ມ ຫຼືວ່າເມັກຊໍຂອງເພິ່ນຫັ້ນແຫຼະທຸກຄົນ ເພາະວ່າມັນເປັນຕາມຮີດຄອງເນາະ ມັນມີໃບອັນເຊັນສັນຍາກັນຄັກແນ່ເນາະ ບົດບັນທຶກ ເວົ້າງ່າຍໆທຸກຄົນ ເຮົາກໍຊິເສຍຄ່າບົດບັນທຶກແດ່ ເວົ້າກັນກັບເອື້ອຍ. ຫຼັງຈາກນັ້ນເພິ່ນບໍ່ໄດ້ບອກ ໃນເມື່ອມັນເປັນແບບນີ້ແລ້ວ ກະໃຫ້ FC ທັງໂລກພິຈາລະນາເບິ່ງທຸກຄົນ ຫຼືວ່າພໍ່ແມ່ ພໍ່ແມ່ ຫຼືວ່າອັນຜູ້ໃຫຍ່ກໍແລ້ວແຕ່ນະທຸກຄົນ ພິຈາລະນາເບິ່ງວ່າໃຜຖືກໃຜຜິດນະ. ແຕ່ທາງເຮົາ ເຮົາຄິດວ່າຢູທູບເບີ ກຸ່ມຢູທູບເບີບ່າວສັນຍານີ້ຈະບໍ່ຜິດທຸກຄົນ ຈະບໍ່ຜິດ. ກໍຄືວ່າຫັ້ນແຫຼະ ຢ້ຳແລ້ວຢ້ຳອີກທຸກຄົນ ເລື່ອງເຮັດເຮືອນນີ້ ເຮົາກໍໄປຫານາຍບ້ານແລ້ວ ເພິ່ນກໍວ່າ ເຮັດໃຫ້ກໍແຮ່ງດີ ເພິ່ນວ່າ ລູກບ້ານຂອງເພິ່ນ. ບາດນີ້ນ້ອງອາເບີຍນີ້ກໍຂຶ້ນບ້ານນາທອງ. ເປັນຫຍັງຈຶ່ງວ່າຂຶ້ນບ້ານນາທອງ? ເຮົາເປັນຄົນເຮັດອັນປຶ້ມສຳມະໂນຄົວກັບມືເຮົາເອງທຸກຄົນ ກໍຄືບ່າວສັນຍາແລ່ນເອງຈົນສຳເລັດເສັດສິ້ນ. ຄັນບໍ່ເຊື່ອກໍເຂົ້າໄປເບິ່ງຄລິບບ່າວສັນຍາຫຼັງໆທຸກຄົນ ເລື່ອງໃບສຳມະໂນຄົວ. ແຕ່ວ່າຊິຢູ່ນຳແມ່ນ້ອງອາເບີຍບໍ່ ຫຼືວ່າຊິຢູ່ນຳອາເບີຍ ຫຼືວ່າຊິຢູ່ນຳພໍ່ ອັນນີ້ເຮົາບໍ່ຮູ້ທຸກຄົນ ເພາະວ່າເຮົາອອກຈາກບ້ານອາເບີຍນີ້ກໍສອງສາມເດືອນແລ້ວໃດ໋ ດົນເຕີບແລ້ວໃດ໋ທຸກຄົນ ເຮົາມາສາຍປ່ານີ້ ເພາະວ່າເຮົາເມື່ອຍ ເຮົາເມື່ອຍນຳແບບຊີ້ນີ້ແຫຼະ. ຄັນວ່າເຮົາຊ່ວຍຄົນທີ່ເຂົາຢາກໄດ້ຫັ້ນ ເຮົາກໍສະບາຍໃຈທຸກຄົນ ໄປໃສກໍມ່ວນ. ຊ່ວຍໃນເມື່ອຊ່ວຍເປັນຈັ່ງຊີ້ແຫຼະ ພິກຫັ້ນພິກນີ້ ພິກນີ້ພິກຫັ້ນ ບ່າວສັນຍາຈົນສະໝອງຢາກແຕກຊ່ວງນັ້ນທຸກຄົນ. ແລ້ວກໍຄິດໄປຄິດມາ ເຮົາມາສາຍປ່ານີ້ດີກວ່າ ບ່າວສັນຍາກໍເລີຍຍົກເລີກ ມາສາຍທຳມະຊາດດີກວ່າທຸກຄົນ. ໂດຍ ໂດຍ ຄືທາງພໍ່ເພິ່ນແລ່ນກາຍ ນີ້ແຫຼະ ຈັ່ງວ່າເຮົາອັນມາແຈ້ງ FC ແລ້ວກໍມາບອກ FC ແລ້ວກໍທັງຜູ້ໃຫຍ່ ຫຼືວ່າອຳນາດການປົກຄອງ ຫຼືວ່ານາຍບົງນາຍບາດ ບ້ານຈຸດຊຸມ ກໍຈັ່ງໃດກໍຂໍໂທດຂໍອະໄພ ເພາະວ່າບ່າວສັນຍາເປັນຄົນເຮັດເຮືອນເປັນມື້ສຸດທ້າຍ ຫຼືວ່າເປັນຄົນສຸດທ້າຍໃນເຮືອນຂອງນ້ອງອາເບີຍ. ແຕ່ວ່າເຮົາເຮັດກະ ເຮົາບອກເພິ່ນແລ້ວວ່າເຮົາຍຸຕິແລ້ວໃນການເຮັດ ແຕ່ຂຶ້ນເຮືອນໃຫ້ບອກເຮົາ ເຮົາຊິເອົາອຳນາດການປົກຄອງ ກໍຄືເອົາພໍ່ບົງພໍ່ບ້ານ ບ້ານຈຸດຊຸມ ແລ້ວກະບ້ານສະແລຫັ້ນແຫຼະທຸກຄົນ ບ້ານນາທອງຫັ້ນແຫຼະ ມາຂຶ້ນນຳກັນ ແລ້ວກະຫຼັງຈາກນັ້ນເຮົາກໍຊິມອບເຮືອນມອບຊານ ມອບລົດມອບລາງ ມອບກຳມະສິດໃຫ້ນ້ອງອາເບີຍພ້ອມ ກໍຄືກຳມະສິດເຮືອນຊານ ແລ້ວກະຊິມອບໃຫ້ນາຍບົງນາຍບ້ານວ່າ ພໍ່ເອີຍແມ່ເອີຍ ເຮົານີ້ນ້ອງນີ້ມັນຢູ່ໃນຈຸດຊຸມແລ້ວ ແລ້ວກະພໍ່ແມ່ຂອງນ້ອງນີ້ ເຮົາຊິໃຫ້ຂຶ້ນທາງໃດດີ ຊິໃຫ້ຂຶ້ນກຸ່ມໃດດີ ແຕ່ວ່າອັນນາຍບ້ານຫັ້ນຂຶ້ນນາທອງທຸກຄົນ ເຮົາເຮັດອັນສຳມະໂນຄົວບ້ານນາທອງແຫຼະນະ ແຕ່ເພິ່ນບໍ່ບອກ ກະເຮົາກະບໍ່ໄດ້ມອບເຮືອນນີ້ ກະແມ່ນຂອງເພິ່ນເດີ ນີ້ແມ່ນຂອງເພິ່ນທຸກຄົນ ບໍ່ແມ່ນວ່າກຸ່ມບ່າວສັນຍາຊິຜິດນີ້ ຄືບໍ່ແມ່ນນະ ໃນໃສກະຊິຄືກັນຫັ້ນແຫຼະ ເຮັດເຮືອນເຮັດຊານແມ່ນບໍ່ທຸກຄົນ ຈົນກວ່າສຳເລັດເສັດສິ້ນ ເຮົາຈັ່ງໄດ້ເອົານາຍບົງນາຍບ້ານມາຜູກຂໍ້ຕໍ່ແຂນ ມອບເຮືອນມອບຊານ ມອບອຳນາດ ຫຼືວ່າມອບກຳມະສິດໃຫ້ຄົນຄົນນັ້ນ ບ່າວສັນຍາວ່າຈັ່ງຊິຖືກ ບໍ່ແມ່ນວ່າເຮົາເຮັດເຮືອນປຶບນີ້ ເຮົາຊິໄປຄອບວ່າ ເອົານາຍບົງນາຍບ້ານມາເຊັນ ມາຜູກຂໍ້ຕໍ່ແຂນ ມາມັດເຮືອນມັດຊານວ່າໃຫ້ນ້ອງອາເບີຍແລ້ວເດີ ມັນບໍ່ແມ່ນທຸກຄົນ ເພາະວ່າເຮືອນຍັງບໍ່ແລ້ວ ເຮືອນແລ້ວເຮົາຈັ່ງໄດ້ມອບ ຈັ່ງເພິ່ນຊິຮູ້ນຳ ອັນນີ້ຖືກ ເພິ່ນເວົ້າກໍຖືກ ບ່າວສັນຍານີ້ບໍ່ໄດ້ມອບແທ້ ອີກຢ່າງພໍ່ແມ່ເຂົາເຈົ້າ ແລະ ນ້ອງອາເບີຍບໍ່ໄດ້ໂທຫາ ກໍຄືທາງນ້ອງອາເບີຍກໍໂທມາຫຼິ້ນນຳບ່າວສັນຍາຢູ່ເລື້ອຍໆ ແຕ່ບໍ່ບອກທຸກຄົນຊ່ວງນັ້ນເນາະ ແລ້ວກໍພໍ່ແມ່ເພິ່ນກໍຢູ່ໃນຫັ້ນ ກໍພໍໃຫ້ລູກໂທແດ່ ວ່າໂທຫາສັນຍາແດ່ ບ່າວນ້ອຍເອີຍ ບ່າວພອນເອີຍ ບ່າວບົວເອີຍ ໂທຫາສັນຍາແດ່ ເຮົາຢາກເວົ້ານຳສັນຍາ ມື້ອື່ນຂຶ້ນເຮືອນ ມື້ຮືຂຶ້ນເຮືອນກໍບອກ ອັນນີ້ບໍ່ໄດ້ບອກ ເຮົາບໍ່ຮູ້ຊ້ຳວ່າຂຶ້ນເຮືອນມື້ໃດ ໃນເມື່ອມັນເປັນແບບຊີ້ແລ້ວກໍແກ້ເອົາເອງຫັ້ນແຫຼະທຸກຄົນເອີຍ ກໍເລື່ອງເຮືອນເລື່ອງຊານ ແຕ່ວ່າເລື່ອງເຮືອນເລື່ອງຊານນີ້ ທາງຜູ້ໃຫຍ່ບ່າວສັນຍາກໍ ເພິ່ນຍັງຢາກບອກບ່າວສັນຍາຢູ່ເດ້ທຸກຄົນ ບໍ່ຮູ້ວ່າເພິ່ນຊິເຮັດອັນແບບໃດອີກນະ ເຮົາກໍລໍລຸ້ນຕໍ່ໄປທຸກຄົນ ເຮົາກໍເຮັດຕາມເພິ່ນບອກຫັ້ນແຫຼະ ເພິ່ນບອກແນວໃດເຮົາກໍເຮັດແບບນັ້ນທຸກຄົນ ເພາະວ່າຜູ້ໃຫຍ່ທາງເຮົາ ອີກຢ່າງກໍເງິນເພິ່ນຫັ້ນນາ ຄັນເງິນເຮົາກໍຄືວ່າແຫຼະ ເຮົາຊື້ແລ້ວເຮົາກໍຊື້ໄປທຸກຄົນ ອັນນີ້ເງິນເພິ່ນນະ ມັນຫຼາຍລ້ານຫຼາຍແສນ ເພິ່ນກໍຢາກອັນໃຫ້ຄົນທີ່ດີຫັ້ນນະ ຄັນວ່ານ້ອງອາເບີຍດີກໍຢູ່ຕໍ່ໄປທຸກຄົນ ຄັນວ່ານ້ອງອາເບີຍເຮັດຫຼາຍໆໄປກໍຄືວ່າຫັ້ນແຫຼະ ລໍລຸ້ນນຳກັນໃນຄລິບໜ້ານະທຸກຄົນ ກໍຄືຄລິບນີ້ເຮົາກໍຊິໄດ້ມາແຈ້ງແບບນີ້ແຫຼະທຸກຄົນ ເຮົາມາຊີ້ແຈງເລື່ອງເຮືອນນ້ອງອາເບີຍ ທີ່ອຳນາດການປົກຄອງບ້ານຈຸດຊຸມບໍ່ຮູ້ ກໍແມ່ນຄວາມເພິ່ນທຸກຄົນ. ເອົາ ສຳລັບຄລິບນີ້ກໍບໍ່ມີຫຍັງຫຼາຍທຸກຄົນ ບ່າວສັນຍາກໍເມື່ອຍແດ່ນະ ເມື່ອຍລົງມາແຕ່ພູ ລົງມາກີ້ນີ້ໂລດທຸກຄົນ. ເອົາ ສຳລັບຄລິບນີ້ກໍບໍ່ມີຫຍັງຫຼາຍ ຜູ້ໃດເບິ່ງຄລິບນີ້ກໍຂໍໃຫ້ອາຍຸໝັ້ນຂວັນຍືນ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີ ພໍ່ໆແມ່ໆທີ່ເບິ່ງຄລິບນີ້ກໍສາທຸເດີ ຜູ້ໃດເບິ່ງຄລິບນີ້ຂໍໃຫ້ໂຊກໃຫຍ່ເຂົ້າ ໂຊກໃຫຍ່ມະຫາສານເດີ ພໍ່ໆແມ່ໆ FC ເດີ. ຄັນມີກິດການງານຢ່າຕ່ຳລົງໃຫ້ສູງວິວ ໃຫ້ເປັນຄິວເປັນຂັ້ນ ບໍ່ມີວັນຊິຕ້ອຍຕ່ຳ. ຄັນມີການມີງານທຳ ໃຫ້ໄດ້ຍົດເລື່ອນຊັ້ນທະວີຂຶ້ນຢູ່ບໍ່ເຊົາ. ຂໍໃຫ້ໂຊກໃຫຍ່ເຂົ້າ ກໍມີແຕ່ຄວາມສຸກ ອັນຕະລາຍໄພທຸກຢ່າບຽດບຽນຕົວເຈົ້າ. ຂໍໃຫ້ເງິນຄຳເຂົ້າໃຫ້ໄຫຼມາຄືນ້ຳແກງເດີພໍ່ເດີແມ່ເດີ ໃຫ້ນັ່ງນັບແຕ່ແບັງແລງເຊົ້ານັບບໍ່ໄຫວ ສາທຸ. ເອົາ ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີ ແລະ ສະຫວັດດີ. ໂອເຄ.